ເອົາ ນ້ອງນັກສຶກສາໝາຍເລກ 10 ໄມເຢຍ ແສງທໍ່ ອາຍຸ 19 ປີ ຢູ່ບ້ານວຽງໃໝ່. ນ້ອງນາງສາວໝາຍເລກ 2 ນ້ອງນາງສາວ ຊອງ ເສັງຢາ ອາຍຸ 23 ປີ ຢູ່ບ້ານເມືອງນາ. ຖືວ່ານ້ອງນາງສາວ ເຊີນບັນດາແຂກ ອັນນີ້ກໍຊຸດເຄື່ອງນຸ່ງຊຳເໜືອເດີນະ ຊຸດເຄື່ອງນຸ່ງຂອງຊົນເຜົ່າມົ້ງ ຢູ່ທີ່ແຂວງຊຳເໜືອ ຊຸດຊຳເໜືອ ສາວສວຍງາມ. ນ້ອງນາງສາວໝາຍເລກ 3 ນາງສາວມາລີ ເສັງທໍ່ ອາຍຸ 20 ປີ ຢູ່ບ້ານສັງທອງ. ເອົາ ເຊີນຊວນບັນດາແຂກ ພໍ່ແມ່ພີ່ນ້ອງ ອັນນີ້ເພິ່ນມາຍ່າງແບບ ຜູ້ໃດເນາະຊິເປັນໃຜ ມີຄູ່ຮັກໃນປີໃໝ່ນີ້ຊັ້ນບໍ່ເນາະ. ເອົາ ນ້ອງນາງສາວໝາຍເລກ 8 ດາວ ເສັງຟ້າ ອາຍຸ 19 ປີ ຢູ່ບ້ານພູເຫຼັກກະເລີມ. ເອົາ ຕໍ່ໄປຂໍຮຽນເຊີນນ້ອງນາງ ຢູ່ບ້ານສົມສະໜຸກ ເມືອງປາກອູ ແລ້ວກໍນ້ອງນາງສາວໝາຍເລກ 7 ປ້າຊອງ ເສັງລີ ອາຍຸ 18 ປີ ຢູ່ບ້ານພູເຫຼັກຈະເລີນ. ນ້ອງນາງສາວໝາຍເລກ 5 ເກົ້າ ໃຈເລົ່າ ອາຍຸ 22 ປີ ຢູ່ບ້ານພູເຫຼັກຈະເລີນ. ຂໍຮຽນເຊີນນ້ອງນາງສາວໝາຍເລກ 6 ເຊືອຢີ ເສັງວ່າ ອາຍຸ 17 ປີ ບ້ານພູເຫຼັກຈະເລີນ. ຂໍຮຽນເຊີນນ້ອງນາງສາວໝາຍເລກ 11 ແມ່ເສັງຈ້າ ອາຍຸ 22 ປີ ຢູ່ບ້ານພູເຫຼັກຈະເລີນ. ຮຽນເຊີນນ້ອງນາງສາວໝາຍເລກ 20 ປ້າເຢຍ ເສັງລີ ອາຍຸ 18 ປີ ຢູ່ບ້ານຄົກວາ. ຮຽນເຊີນນ້ອງນາງສາວໝາຍເລກ 12 ຊີ ເສັງທໍ່ ອາຍຸ 19 ປີ ຢູ່ບ້ານມ້າ. ຮຽນເຊີນນ້ອງນາງສາວໝາຍເລກ 19 ເກົ້າ ເສັງທໍ່ ອາຍຸ 18 ປີ ຢູ່ບ້ານວັງເງິນ. ຮຽນເຊີນນ້ອງນາງສາວໝາຍເລກ 13 ໄມລີ ເສັງທໍ່ ອາຍຸ 20 ປີ ຢູ່ບ້ານສົມສະໜຸກ ເມືອງປາກອູ. ເຊີນນ້ອງສາວໝາຍເລກ 18 ດ້ວຍ ເສັງວ່າ ອາຍຸ 16 ປີ ບ້ານພູເຫຼັກຈະເລີນ. ເຊີນນ້ອງນາງສາວໝາຍເລກ 14 ຫົວຈົວ ເສັງທໍ່ ອາຍຸ 16 ປີ ຢູ່ບ້ານພູເຫຼັກຈະເລີນ. ຮຽນເຊີນນ້ອງນາງສາວໝາຍເລກ 17 ກາເລຍ ເສັງເລົ່າ ອາຍຸ 16 ປີ ຢູ່ບ້ານພູເຫຼັກຈະເລີນ. ເຊີນນ້ອງນາງສາວໝາຍເລກ 15 ຢາຢວດຈາ ອາຍຸ 15 ປີ ຢູ່ບ້ານທ່າບົວສົດ. ເຊີນນ້ອງນາງສາວໝາຍເລກ 16 ຫົວຈີ ເສັງທໍ່ ອາຍຸ 15 ປີ ຢູ່ບ້ານພູເຫຼັກຈະເລີນ. ຮຽນເຊີນນ້ອງນາງສາວໝາຍເລກ ພູເລັກຈະເລີນ. ຮຽນເຊີນນ້ອງທັງສາມ ໝາຍເລກ 30 ນາຍເສັງທໍ້ ຫຼືວ່າເສັງຢ່າ ອາຍຸ 16 ປີ ຢູ່ບ້ານພູເລັກຈະເລີນ. ໝາຍເລກ 29 ນ້ອງນາງດາວນ້ອຍ ເສັງວ່າ ອາຍຸ 18 ປີ ຢູ່ບ້ານຂົວທີ 1 ອາຍຸ 15 ປີ ບ້ານພູເລັກຈະເລີນ. ອັນນີ້ກໍຊຸດເຜົ່າມົ້ງຫຼວງພະບາງເນາະ ຊຸດເຜົ່າມົ້ງຫຼວງພະບາງເດີເນາະ. ເຊີນນ້ອງສາວໝາຍເລກ 28 ຈີເສັງທໍ້ ອາຍຸ 17 ປີ ບ້ານພູເລັກຈະເລີນ. ເຊີນນ້ອງສາວໝາຍເລກ 24 ເກົ້າຊື່ເສັງທໍ້ ອາຍຸ 20 ປີ ບ້ານວຽງໃໝ່. ຮຽນເຊີນນ້ອງສາວໝາຍເລກ 27 ກຸຫຼາບເສັງຍ່າ ອາຍຸ 16 ປີ ບ້ານນາສັງເຫວີຍ ບ້ານນາສັງເຫວີຍ. ເຊີນນ້ອງນາງສາວໝາຍເລກ 26 ປ້າເສັງທໍ້ ອາຍຸ 23 ປີ ຢູ່ບ້ານນາສັງເຫວີຍ. ນ້ອງນາງສາວ ລວມແລ້ວນ້ອງນາງສາວ 30 ນ້ອງ ໄດ້ປະກອບນຸ່ງຊຸດມາສອງຊຸດເນາະ ຊຸດຊຳເໜືອ ແລ້ວກໍຊຸດເຜົ່າມົ້ງຫຼວງພະບາງ ແລ້ວກໍເຜົ່າມົ້ງຊຳເໜືອ. ເອົາ ຂໍເຊີນຊວນບັນດາພໍ່ແມ່ພີ່ນ້ອງ ຕະຫຼອດເໜືອ ຕະຫຼອດໃກ້ ວັດທະນະທຳ ແລະ ແຂກ ຕົບມືຊົມເຊີຍງາມໆ ຊົມເຊີຍນ້ອງນາງສາວ 30 ນ້ອງ ເປັນນ້ອງນາງສາວອວຍພອນປີໃໝ່. ມື້ນີ້ກໍເປັນນ້ອງນາງສາວທີ່ມາຮັບແຂກ ເປັນອວຍພອນປີໃໝ່ໃຫ້ແກ່ການນຳພັກລັດ ແລະ ຕະຫຼອດພະນັກງານອາວຸໂສບຳນານ ອຳນາດການປົກຄອງ ຕະຫຼອດພໍ່ແມ່ປະຊາຊົນບັນດາເຜົ່າ ກໍເປັນມື້ທີສອງ.